ເອົາ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວພອນກະຍັງຢູ່ທີ່ເຮືອນຊານທາງອ້າຍແກ້ວຄືເກົ່າເນາະ. ທາງອ້າຍແກ້ວເພິ່ນກະໄດ້ດັງໄຟ ຈຸໄຟ ເພື່ອຈະຕົ້ມໜໍ່ໄມ້ນະພີ່ນ້ອງ. ເຊິ່ງເພິ່ນໄປຫາໜໍ່ໄມ້ມື້ເຊົ້ານີ້ເນາະ. ແຕ່ລະມື້ແຕ່ລະວັນກະກິນແຕ່ໜໍ່ໄມ້ນີ້ແຫຼະນະພີ່ນ້ອງ. ຄົນຢູ່ເຂດນອກເນາະ ໜໍ່ໄມ້ນີ້ເປັນຫຼັກເລີຍແຫຼະ. ເຊິ່ງທາງເພິ່ນຕົ້ມກໍໃສ່ຫົວສີໄຄນຳເນາະພີ່ນ້ອງ ຜ່ານຳ. ຕົ້ມກິນກັບແຈ່ວກໍພໍແລ້ວເຂົ້າແລ້ວນ້ຳຢູ່ ເພິ່ນວ່າ. ແມ່ນ. ຫຼາຍບໍ່ໜໍ່ໄມ້ຊ່ວງນີ້? ຫຼາຍ. ຫຼາຍຢູ່ ຫັດບໍ່ຄ່ອຍຫຼາຍປານໃດດອກເນາະ ຄົນກໍຫຼາຍຢູ່ໃນພື້ນທີ່ ຄົນມັນ ກໍຫຼາຍ. ສ່ວນຫຼາຍຜູ້ໃດຢາກກໍໂຫ່ລົງໄປໃນເຊຫັ້ນເນາະ. ໂດຍ. ແດດສອງມື້ແລ້ວພີ່ນ້ອງເອີຍ ບັນຍາກາດດັງໄຟກໍຄ່ອນຂ້າງຈະຕິດຢູ່. ລຸກກໍບໍ່ຢາກຂຶ້ນ ເວນນີ້ແຫຼະຂ້ອຍລຸກ. ທາງອ້າຍແກ້ວກໍປ່ວຍເລີຍພີ່ນ້ອງເອີຍ ປັດຈຸບັນນີ້ ເຈັບປວດຂາຂ້ອຍ. ແລ່ນນີ້ຄືຊິບໍ່ໄດ້ເລີຍແມ່ນບໍ່? ໂອ້ຍ ຍອມແລ້ວ. ໂອ້ ໝົດສອງຂ້າງແລ້ວນີ້. ເວລານອນກໍຕ້ອງເອົາມືຍົກຂຶ້ນນຳ. ແມ່ນ ຈົນເອົາມືອັນນັ້ນ. ໃຫ້ຂ້ອຍລຸກນອນແລ້ວ ຂ້ອຍລຸກຍາກແລ້ວວ່າ. ແບບວ່າມັນປວດເຂົ້າໂຕໄປເບິດເລີຍບໍ່? ແມ່ນ. ກໍເອົາມືດັນໃສ່ໄມ້ແປ້ນດັນຂຶ້ນເນາະ. ອາການນີ້ໜັກກວ່າເກົ່າບໍ່ ຫຼືວ່າທຳມະດາ ຫຼືວ່າສ່ຳເກົ່າ? ກະດັກ. ໜັກກວ່າເກົ່າ. ເວລາຂ້ອຍນອນຄື ໂອ້ຍ ມັນປວດໝົດເທົ່າໃດ. ປວດໝົດຫຼັງ. ຢາກຕັດຜົມມັນນີ້. ດຶງຊົງຂຶ້ນແດ່. ດຶງຊົງຂຶ້ນ. ຂ້ອຍຂີ້ຄ້ານຢາກເອົາອອກໃສ່ໃຫ້ມັນຫຼາຍ ໃສ່ສອງໂຕສາມໂຕພໍແລ້ວ. ເວລາຂ້ອຍຄຶດນີ້ ເຫັນບໍ່? ຂ້ອຍຍົກຂຶ້ນຈັ່ງຊີ້ ນີ້ປວດນີ້ ປາຍຂານີ້. ແຕ່ວ່າບໍ່ໄດ້ໄຂ້ ບໍ່ໄດ້ມີຫຍັງນູນຂຶ້ນມາບໍ່? ບໍ່ ເວລາກາງຄືນ ແຖວຂາໜີບ. ຢ່າວ່າຕ່ອມນ້ຳເຫຼືອງໂຕ. ສ່ວນຫຼາຍເກີດຈາກໂຕນີ້ບໍ່ ທີ່ມັນພາໃຫ້ເຈັບ? ບໍ່ຈັກ. ພຸ້ນ ຍາມຕົກມະແລງຈັກໜ້ອຍຊິເປັນໄຂ້ຂ້ອຍ. ຈົນຂ້ອຍຊິລຸກ ກໍຍາມກາງຄືນແຮງປວດໄດ໋ ຊິລຸກຈົນບໍ່ໄຫວ ຈົນຂ້ອຍເອົາມືດັນຂຶ້ນຈັ່ງຊີ້. ສະແດງວ່າອັນເວລາພໍກາງຄືນມານີ້ຢາກເປັນໄຂ້ນຳ. ແມ່ນ. ໂອ້ ອັນຕະລາຍເດ້ແບບນີ້. ຖ້າວ່າເປັນໄຂ້ກາງຄືນນີ້ ຈົນເອົາມືດັນ ເວລາຂ້ອຍຢາກລຸກໄປຍ່ຽວນີ້. ເຫື່ອອອກຕອນກາງຄືນນຳບໍ່? ແມ່ນ. ມີບໍ່ເຫື່ອ? ມີ ແບບເຂົ້າໜາວຂ້ອຍມັນຮ້ອນຫັ້ນນະ. ແບບນັ້ນ. ຮ່າງກາຍຈະຜິດປົກກະຕິແລ້ວນີ້ນະ. ຖ້າວ່າເຫື່ອອອກກາງຄືນນີ້ສ່ຽງຫຼາຍໄດ໋ ສ່ຽງທີ່ຈະເປັນໂລກຮ້າຍໄດ໋ ອ້າຍແກ້ວ. ນັ້ນແຫຼະ. ບໍ່ຢາກຄ່ອຍຫຼັບ ນອນຂ້າງນອກກາງຄືນນີ້. ມັນຈະເປັນຫຍັງວະ? ເປັນແນວໃດ? ມັນກະວົນກະວາຍໃນໃຈນັ້ນນະ. ເວລານອນຂ້າງນອກຫະ? ເວລານອນກາງຄືນນີ້. ນອນບໍ່ຄ່ອຍຫຼັບ. ຄິດເລື່ອງໃດລະ? ເລື່ອງເມຍ ບໍ່ໄດ້ຄິດອີ່ຫຍັງໃດ. ອີ່ຫຼີໃດ໋ ບ່າວພອນ. ແຕ່ນອນບໍ່ຫຼັບ. ເຮົາຄິດເລື່ອງໃດ? ເລື່ອງເງິນນີ້ບໍ່? ກະຄິດຈັກຫຼາຍຢ່າງ ບໍ່ມີແນວກິນ. ແມ່ນ. ກະເລື່ອງເມຍກະບໍ່ໄດ້ຄິດ ອີ່ຫຍັງກະບໍ່ໄດ້ຄິດ ກະແບບນອນບໍ່ຫຼັບນັ້ນນະ. ເປັນປະສາດເນາະ. ແມ່ນ ປະສາດ. ຄ້າຍໆ ເຂົ້າຂ່າຍເປັນປະສາດ. ໂດຍ. ແຕ່ກາງເວັນແຮ່ງວ່າຄິດ ກໍຄິດໝົດເນາະ ກາງຄືນກໍບໍ່ໄດ້ຄິດຫຍັງ ກໍນອນກໍບໍ່ຫຼັບ. ມື້ຄືນນີ້ນອນຈັກໂມງ? ກໍກິນເຂົ້າແລ້ວ ຂ້ອຍກໍຂຶ້ນໄປນອນແຕ່ລະມື້ແຕ່ເວັນ ສອງມື້ຫຼືສາມມື້ແລ້ວກໍມັນເປັນຫັ້ນນະ. ແບບອາການມັນ ແບບມັນຮ້ອນຂ້າງໃນຫັ້ນນະ ເວົ້າງ່າຍໆ. ຮ້ອນໂວໆ ຄືຄົນເປັນໄຂ້. ເອີ ນັ້ນແຫຼະ ເຈີແບບເຮົານອນແນວໃດກໍບໍ່ຄັກຫັ້ນນະ. ຄືວ່າແບບມັນກະວົນກະວາຍນະໃນໃຈນະ. ແບບຢາກນອນ ຢາກນັ່ງ ສາມມື້ແລ້ວ. ມາ ຊິໃສ່ໃຫ້ມາ. ມັນສັ່ນຂີ້ດິນອອກບໍ່? ມາ ມື້ນີ້ຕອນຂ້ອຍຊິລຸກໄປໃສກໍຈົນ ໂອ້ ຄືລຳບາກວ່າ ເອົາມືດັນຂຶ້ນເນາະ. ເອົ້າ ຊິໄປໃສ? ຢາກນ້ຳມັນ ບໍ່? ເອົ້າ. ນີ້ປວດໝົດແຖບນີ້. ສະປຣິງຕາຍ ສະປຣິງຟື. ເອົາ ດຽວ ມັນບໍ່ເຂົ້າແກັບແມ່ນບໍ່? ບໍ່. ໂອ້ ຍາກອັນນີ້ເນາະ. ເອີ ຄ່ອຍ ມັນບໍ່ເຂົ້າຮ່ອງ ມັນຍາກໃດ. ອັນນີ້ກໍຢາກເອົາໃສ່ຫຍັງ? ດຶງຂຶ້ນອີກຫາ. ເອົ້າ ພໍລະ. ຂ້ອຍກໍຢາກນອນຕອນນີ້ກໍໄດ້ ເພາະຂ້ອຍຕື່ນຂຶ້ນມານອນ ນອນຫຼັບບໍ່ສະໜິດນະ ບໍ່ຮູ້ວ່າເປັນອີ່ຫຍັງ. ກໍນັ້ນແຫຼະ ເວລາຫຼັບໆຕື່ນໆນີ້ນະ. ເອີ ຂ້ອຍກໍຄືກັນນະ ຕື່ນກໍຕື່ນແຕ່ເດິກໆ ຕີ 4 ກວ່າ. ເທື່ອເອົາໄປເອົາມາກໍນອນ ກໍຊິໃຫ້ແຈ້ງໄວໆໂລດ. ເຮົາເມືອຍາມໃດ ເອົາ ແຈ້ງແລ້ວບໍ່? ໃຫ້ມັນແຈ້ງໄວ. ແມ່ນ ແບບນອນບໍ່ຫຼັບຫັ້ນນະ. ແບບຮູ້ເມືອຍາມໃດກໍເບິ່ງໄດ້ ພຸ້ນ ຫຼຽວໄປທາງພຸ້ນ ແຈ້ງແລ້ວຍັງ. ສາມມື້ແລ້ວຂ້ອຍນອນບໍ່ຫຼັບ. ໄປສັ່ນຫັ້ນນະ ຈັກເປັນຫຍັງບໍ່ຮູ້. ຄືເວລານອນ ຄືມັນຮ້ອນໃນນະ. ເປັນໄຂ້ຫຸ່ມໆ ໄປຊີ້ບໍ່? ແມ່ນ. ຄີງນີ້ຮ້ອນ. ກິນເຂົ້າເດ້ຊະ? ກິນເຂົ້າຄືບໍ່ໄດ້ເປັນຫຍັງ. ແຊບປົກກະຕິ. ແຕ່ເວລາຂຶ້ນໄປນອນນັ້ນກໍຈົນຈະເປັນຢາກ ແບບເຮົານອນນັ້ນມັນອຶດອັດ ຄືຊິຫັນໃຈບໍ່ຕິດນັ້ນແຫຼະ. ໄປຊີ້ນະ ຄິດກໍບໍ່ໄດ້ຄິດອີ່ຫຍັງເນາະ ກໍຢູ່ປົກກະຕິ ຄືກາງຄືນ ບໍ່ວ່າກາງເວັນ ມັນວ່າຄິດກາງຄືນ ກໍກາງເວັນກໍຄິດຄືກັນ. ຊັ້ນ ຂ້ອຍກໍຢາກນອນຢູ່ ຕາເຊືອບໆ ຢູ່ຕອນນີ້ນະ. ຈົບຄລິບນີ້ໄປ ບ່າວພອນຊິໄປນອນພັກຜ່ອນກ່ອນ ພີ່ນ້ອງເອີຍ. ຕື່ນຕີ 4 ຕື່ນມາເຮັດອີ່ຫຍັງ ບ່າວພອນກໍໄດ້ ນອນກໍຫຼັບບໍ່ສະໜິດ. ແມ່ນ. ເຫດຜົນທີ່ບ່າວພອນຕື່ນນະ ມັນຮ້ອນ ແລ້ວກໍບ່ອນບ່າວພອນຢູ່ ໄຟກໍບໍ່ແຮງ ເປີດພັດລົມໝູນຄ່ອຍໆໜຶ່ງ ໄລ່ຍຸງກໍບໍ່ໄດ້. ບັດນີ້ບ່າວພອນກໍເລີຍເອົາເຕັນໂຕນັ້ນປິດເບິດ ປິດເບິດກໍຫາຍໃຈຍາກ ຊິເປີດກໍຢ້ານຍຸງ. ຕຽງກໍນ້ອຍ ຕຽງນອນນະນ້ອຍ ແລ້ວມັນບໍ່ສຸດອີ່ຫຍັງ. ອ້າວ ວ່າ ໄຟກໍຄ່ອຍໆໜຶ່ງ ໃຊ້ກໍບໍ່ສະດວກ ຈັກຊິວ່າແນວໃດ. ເດີ ພິ່ນແລ່ນຫຼິ້ນແຖວນີ້ແຫຼະເນາະ ລູກເຈົ້າເນາະ. ແມ່ນ. ມັນຊິເຊົາບໍ່ ຝົນຕົກບາດນີ້? ກໍຊິເຊົາຢູ່ປະມານ 3-4 ມື້ ຫຼັງຈາກນັ້ນກໍຕົກອີກ. ມື້ນີ້ວັນທີເທົ່າໃດລະ? ມື້ນີ້ບໍ່? 17 ແລ້ວເດ້. ກັນຍາ ຕຸລາ ຍັງອີກເດືອນປາຍກໍຊິວິດແລ້ວໜ້າຝົນນະ. ຕີໄປ 2 ເດືອນຊະ. ລົມພັດວີໆເນາະພີ່ນ້ອງເອີຍ. ຄືເດືອນ 11 ແລ້ວເນາະ. ວ່າໄດ້ຍາມນີ້ມ່ວນເດ້ ຝົນຕົກ. ບໍ່ແມ່ນ ລົມເນາະ. ຍາມອັນຊິເຂົ້າ ໃກ້ຊິເບິດໜ້າຝົນນັ້ນບໍ? ແມ່ນ ແມ່ນ ຂ້ອຍກໍມັກຄືກັນຍາມນັ້ນ ພັດວີໆ ໜາວໃດ໋. ແມ່ນ ຄືວ່າເຢັນກໍເຢັນແບບມັນຖືກໃຈເຮົານັ້ນນະ ເຢັນແບບມ່ວນນັ້ນນະ. ລົມໜາວແລກໆ ຫາມ່ວນ ບັດເອົາເດີ ບັດເຂົ້າເດືອນທີ 2 ຫາ ບໍ່ຈັກຂີ້ຝຸ່ນ ບໍ່ຈັກຈັງ ໂອ້ ຈັງເຫັນນະ ເປື້ອນເບິດ. ຂ້ອຍແຮ່ງປີນີ້ຢູ່ໃນຖະໜົນຫົນທາງຊ້ຳ ຄິດງໍຢູ່. ຂະໜາດເຈົ້າຢູ່ພີ້ບໍ່ມີລົດທ່ຽວກໍຍັງຂີ້ຝຸ່ນກຸ້ມໆ. ແມ່ນ ລົມພັດ. ຈັກງົວໃຜເນາະ? ງົວຊາວບ້ານນັ້ນແຫຼະ. ບ່າວພອນກໍບໍ່ໄຫວແລ້ວພີ່ນ້ອງເອີຍ ນອນ 5 ຊົ່ວໂມງໜຶ່ງ. ເຮີ້ ອັນນີ້ກໍທ່ຽວແຕ່ຢາກເຂົ້າຢູ່ນີ້ເດ້. ມັນໄດ້ຍິນກິ່ນໜໍ່ໄມ້ເດ້ ເຈົ້າໄປຖິ້ມ. ບໍ່ ມັນວຽນໆ ກໍເຂົ້າກິນແຕ່ຜັກຢູ່ນີ້ຈົນໝົດແລ້ວນີ້. ຜັກແວ່ນນີ້ເກີດໄດ້ເກີດດີເນາະ. ຢາກນອນແລ້ວພີ່ນ້ອງເອີຍ. ຢາກິນກໍບໍ່ມີ. ນອນເວັນ ບໍ່ເຄີຍນອນເວັນ. ຕອນນີ້ຮ້ອນ. ເອົາ ໂອເຄ ພີ່ນ້ອງເອີຍ ບ່າວພອນຊິຂໍໂຕໄປພັກຜ່ອນກ່ອນ ບໍ່ໄຫວແລ້ວ ເປັນນຳບັນຍາກາດແນ່ໆ ຄິດວ່າ. ແກ້ແລ້ວບັດນີ້. ບໍ່ ນັ້ນກໍໄປ ໄປມາ. ຮະ? ກໍວ່າເດ ອະເດວນະ ງົວນີ້ເອົາອີກແລ້ວນະ. ຮະ ຮະ. ໂອ້ຍ ຢາກນອນ ບໍ່ໄຫວແລ້ວ ກັບກ່ອນເດີແກ້ວເດີ. ໂດຍ. ໂອກາດໜ້າມາຫາໃໝ່ດອກ. ອັນນີ້ຄືໄມ້ພີ່ນ້ອງເອີຍ ຖ້າບໍ່ມີໂຕນີ້ສຽງຈະບໍ່ຄ່ອຍຄົມຊັດເດ້. ສຽງຈະຄ່ອຍໆ ເວລາເຮົາເວົ້າ. ຢາກນອນແລ້ວພີ່ນ້ອງເອີຍ ບ່າວພອນກໍໄດ້ ຕື່ນແຕ່ເດິກໂພດ. ນອນກະເປີດພັດລົມກະບໍ່ໄດ້ເນາະ. ເອົາ ພີ່ນ້ອງເອີຍ ຊຶ່ງບ່າວພອນກະຊິໄດ້ໄປພັກຜ່ອນກ່ອນເນາະ. ມື້ຄືນນີ້ກະນອນບໍ່ຄ່ອຍອີ່ມປານໃດເນາະພີ່ນ້ອງ ນອນຫຼັບບໍ່ສະໜິດຫັ້ນແຫຼະ. ຕອນເຊົ້າມາແລ້ວກໍເລີຍແບບຢາກນອນເນາະ. ຊຶ່ງບ່າວພອນກໍບໍ່ເຄີຍນອນເວັນດອກນະພີ່ນ້ອງ ກະຊິລອງອັນໄປພັກຜ່ອນເບິ່ງ. ຖ້າວ່າບ່າວພອນນອນເຊືອບໄປຈັກ 10 ນາທີ 20 ນາທີ ກໍຄືມີແຮງແດ່ເນາະ. ຕອນນີ້ຢາກນອນ ຢາກນອນເນາະພີ່ນ້ອງ ບັນຍາກາດກໍຮ້ອນແດ່ ກໍບວກລົມແດ່ເນາະ. ບ່ອນບ່າວພອນຢູ່ນະ ໄຟມັນບໍ່ແຮງພີ່ນ້ອງເອີຍ ເປີດພັດລົມກໍຄ່ອຍໆໜຶ່ງ ໄລ່ຍຸງກໍຮອດບໍ່ໄດ້ເນາະ. ຖ້າວ່າໄຟແຮງນີ້ມັນຈະຈວດໆເນາະ. ຊຶ່ງບ່າວພອນກະລໍຖ້າແຕ່ໃນເຮືອນຫຼັງໜຶ່ງເນາະພີ່ນ້ອງ ລາວບອກວ່າລາວຊິເຂົ້າໄຟ ແລ້ວບ່າວພອນນະຊິຂໍຕໍ່ນຳລາວເນາະ ແລ້ວກໍຊິເສຍຄ່າລາຍເດືອນໃຫ້ລາວ. ແຕ່ລາວບໍ່ມີເງິນເສຍຄ່າໝໍ້ແບ່ງໃຫ້ເຂົາເຈົ້າ ແຕ່ວ່າລາຍຊື່ຂອງລາວນະອອກແລ້ວເນາະພີ່ນ້ອງ. ເຂົາເຈົ້າຢາກໄດ້ນຳລາວ 4 ລ້ານກີບ ແຕ່ລາວບໍ່ມີເງິນ ລາວວ່າ ຄ່າຕໍ່ຈັກໝໍ້ແບ່ງເຂົາຫັ້ນເດ້ 4 ລ້ານກີບ. ຖ້າແມ່ນລາວມີເງິນ 4 ລ້ານກີບກໍເຂົ້າໆຫັ້ນແລ້ວ ປານນີ້ກໍຄືວ່າຕໍ່ແລ້ວ. ຟັງເບິ່ງຍາມແລງ ເພື່ອຈະຮອດຍາມແລງເນາະ. ໄຟກໍເປີດກໍບໍ່ເຢັນ ພັດລົມກໍໄຟບໍ່ແຮງເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍຕົວຈົບຄລິບພຽງສ່ຳນີ້ກ່ອນເນາະ. ສຳລັບສອບຖາມທາງອ້າຍແກ້ວ ທາງອ້າຍແກ້ວກໍປ່ວຍນະພີ່ນ້ອງ ຍຸກແຂ້ງຍຸກຂາ ເຂົາເຈົ້າບໍ່ຢາກຂຶ້ນເນາະ ແຕ່ບໍ່ຮູ້ວ່າເປັນອາການອີ່ຫຍັງ ແລ້ວກໍນອນກາງຄືນກໍເປັນໄຂ້ຫຸ່ມໆຢູ່ເນາະພີ່ນ້ອງ ຫຸ່ມໆ ແລ້ວກໍເຫື່ອອອກຕອນກາງຄືນເນາະພີ່ນ້ອງ. ເຊິ່ງກໍຄຳວ່າເຫື່ອອອກກາງຄືນ ແລ້ວກໍເປັນໄຂ້ກາງຄືນຕະຫຼອດນີ້ ກໍຄືວ່າບໍ່ທຳມະດາເດ້ເນາະ. ກໍຖືວ່າໜັກຢູ່ອາການລາວກໍໄດ້ ກໍມີແຕ່ວ່າຕິດຕາມອາການລາວຕໍ່ໄປເນາະພີ່ນ້ອງ ວ່າລາວຊິດີບໍ່ ຫຼືຈັ່ງໃດ. ຕອນນີ້ລາວກໍຍັງບໍ່ມີເງິນຊື້ຢາແນ່ນອນເນາະພີ່ນ້ອງ ຂະໜາດເງິນເຕີມນ້ຳມັນລົດກໍຍັງບໍ່ມີເນາະ. ແລ້ວກໍເຂົ້າກິນລາວກໍເບິດເດ້ພີ່ນ້ອງເອີຍ ເຂົ້າລາວກໍໄດ້ ລາວໄປຮັບນ້ຳມັນເຂົາກໍຍັງບໍ່ທັນໄດ້ໃຊ້ເນາະ. ຈັກຊິວ່າແນວໃດ ຫຼາຍໆຄົນກະຕຳໜິລາວຢ່າງຫຼວງຫຼາຍໄດ໋ ທາງອ້າຍແກ້ວເນາະ ວ່າເງິນຂາຍຕູ້ເຢັນຄືເບິດໄວແທ້ ເງິນຂາຍລົດຄືເບິດໄວແທ້ ອີ່ຫຍັງປະມານນີ້ເນາະ. ນັ້ນແຫຼະ ກໍຈັກຊິວ່າແນວໃດ ທາງບ່າວພອນກໍໄດ້. ໂອເຄ ພີ່ນ້ອງເອີຍ ກັບກ່ອນ ບ່າວພອນກໍໄດ້ ເຫຼື້ອມຕາອີ່ຫຼີ ຖ້າບໍ່ໄດ້ໃສ່ແວ່ນເນາະ. ເຊິ່ງບ່າວພອນກໍຫາກໍກິນເຂົ້າແລ້ວເນາະພີ່ນ້ອງ. ເດ້ ບາງຢ່າງນີ້ກໍຊາວບ້ານມາຂາຍອັນຍອດໝາກບວບໃຫ້ ກັບໝາກຄໍ້ ບ່າວພອນກໍຊື້ຊ່ອຍເພິ່ນ ໝາກຄໍ້ຖົງໜຶ່ງ ຍອດໝາກບວບຖົງໜຶ່ງ ຊິໄປໜຶ້ງກິນຕອນແລງ. ເຂົ້າບ່າວພອນກໍຖືໃສ່ຕິບ. ກ່ອນອື່ນກໍຂອບບຸນຂອບຄຸນທາງແມ່ຕູ້ທາງ USA ນະພີ່ນ້ອງ ທີ່ມື້ວັນກ່ອນເພິ່ນສະໜັບສະໜູນເລື່ອງເຂົ້າສານບ່າວພອນເນາະ. ເພິ່ນຊື້ເຂົ້າສານໃຫ້ນະພີ່ນ້ອງ ຂອບບຸນຂອບຄຸນເພິ່ນຫຼາຍໆ. ເຊິ່ງບ່າວພອນໄດ້ເຂົ້າສານຖືວ່າດີໃຈນະພີ່ນ້ອງ ເຂົ້າສານໜຶ່ງກະສອບ 50 ກິໂລ ຖ້າບ່າວພອນກິນນີ້ໄດ້ເປັນເດືອນພຸ້ນໃດ໋ພີ່ນ້ອງເອີຍ. ໄດ້ເປັນເດືອນພຸ້ນແຫຼະ. ຂອບບຸນຂອບຄຸນທາງເພິ່ນຫຼາຍໆເນາະ ທີ່ສະໜັບສະໜູນເຂົ້າສານ. ແລ້ວກໍມື້ວັນກ່ອນເພິ່ນກໍເອົາເງິນຄ່ານ້ຳມັນໃຫ້ນະພີ່ນ້ອງ ເຊິ່ງບ່າວພອນກໍດີໃຈ. ບ່າວພອນຂໍໂຕໄປກ່ອນ ໄປພັກຜ່ອນກ່ອນພີ່ນ້ອງ ບໍ່ໄຫວອີ່ຫຼີ ຢາກນອນ ຢາກນອນ. ປົກກະຕິບ່າວພອນບໍ່ເຄີຍນອນເວັນຈັກເທື່ອ ອັນນີ້ກໍໄປນອນກໍຊິພໍເຊືອບໆໜ້ອຍໜຶ່ງຊື່ດອກ. ເອົາ ພີ່ນ້ອງເອີຍ ໄປກ່ອນເດີ ບັດນີ້ເດີ.